ໄໝ້ຄັກໆບາດນີ້. ຕາຍ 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 ບາດນີ້ ຕາຍ ຕາຍ. ໄໝ້ຄັກໆເລີຍ ບໍ່ເຈັບຊ່ອຍບໍ່ໄດ້ເດີພີ່ນ້ອງເອີຍ. ເອີ ບາດນີ້ ໄຟໄໝ້ ໄໝ້ ໄໝ້ ໄໝ້ເບິດພີ່ນ້ອງເອີຍ ໄໝ້ເບິດພີ່ນ້ອງເອີຍ ຕາຍບາດນີ້. ໂອ້ຍ ຕາຍ ອ້າຍຊ່ອຍບໍ່ເປັນເດ້ນ້ອງເດີມເອີຍ. ບໍ່ໄໝ້ດອກ ບໍ່ໄໝ້ດອກ. ແຊບແຮງ ກິນແລ້ວຊື່ນໃຈ. ຫືມ? ໄດ້ກິນຂອງອະລ່ອຍ ກິນແລ້ວ ຊື່ນໃຈ. ແນວໃດຊື່ນໃຈ? ໄດ້ກິນຂອງອະລ່ອຍແຊບໆ. ເຮົາຄິດວ່າກິນແລ້ວລະອີ່ມ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກໍເດີນທາງມາກັບບ່າວວົງສອງຄົນພີ່ນ້ອງເນາະ. ບ່າວຝົນກະຍັງຢູ່ໂຮງບານພີ່ນ້ອງເນາະ. ທາງພີ່ນ້ອງຂອງບ່າວຝົນກໍບໍ່ຄ່ອຍສະບາຍປານໃດນະ ກໍເລີຍເດີນທາງມາສອງຄົນເນາະ. ຕອນນີ້ກໍນັ່ງຢູ່ທີ່ເຮືອນຄົວຂອງນ້ອງເດີມພີ່ນ້ອງເນາະ. ນີ້ນ້ອງເດີມດັງແລ້ວ ດັງໄຟລຽບຮ້ອຍນະ. ເຮັດແນວກິນແນວຢາກນຳກັນນະ ເພາະວ່າແມ່ລິນເພິ່ນໂອນເງິນມາໃຫ້ 500 ບາດພີ່ນ້ອງເນາະ ເພື່ອວ່າໃຫ້ມາຢູ່ມາກິນນຳກັນນີ້ແຫຼະກັບນ້ອງເດີມ ເພາະວ່າເຮົາກໍບໍ່ເຄີຍມາກິນນຳກັນດົນຫຼາຍເຕີບພີ່ນ້ອງ ຫຼາຍເດືອນເລີຍ. ເພາະວ່າຢູ່ນີ້ນະພີ່ນ້ອງ ຖ້າເປັນຢູ່ບ້ານພີ່ສາວກະຍັງໃໝ່ໆຢູ່ ແຕ່ວ່າຢູ່ເຮືອນນີ້ກະດົນເຕີບພີ່ນ້ອງ ຫຼາຍເດືອນຢູ່ ປະມານ 2-3 ເດືອນນີ້ແຫຼະພີ່ນ້ອງເນາະ. ນີ້ ອັນນີ້ກະອ້າຍວົງພີ່ນ້ອງເນາະ. ນີ້ກຳລັງຕຳ ນ້ອງເດີມກຳລັງຕຳພີ່ນ້ອງເນາະ. ສະບາຍດີເດີນ້ອງຊິມ. ໂດຍ ສະບາຍດີ. ສະບາຍດີດີໆເດ້. ເອີ ນົບແດ່ໜ້ອຍໜຶ່ງ. ເອີ ສະບາຍດີນ້ອງເດີມ. ໂດຍ ສະບາຍດີເດີອ້າຍເຈັບ ສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກໆທ່ານ ສະບາຍດີ FC ທຸກໆທ່ານເດີ ສະບາຍດີໝົດສູ່ຄູ່ສູ່ຄົນ. ສະບາຍດີເດີອ້າຍວົງ. ໂດຍ ຝາກ FC ບ່າວເຈັບໃຫ້ເຂົ້າໄປຕິດຕາມເຟສ YouTube ຂອງນ້ອງເດີມ. ຝາກ FC ອ້າຍເຈັບເຂົ້າຕິດຕາມຊ່ອງບ່າວເດັ່ນ Channel ແດ່ເດີ ພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນ. ລົງມື້ໜຶ່ງຈັກຄລິບ? ຄລິບໜຶ່ງ. ມື້ໜຶ່ງຄລິບໜຶ່ງ. ໂດຍ. ວິວດີບໍ່? ຄລິບໜຶ່ງ 2000 1000 ເທື່ອກໍ 3000. ໄດ້ເງິນຫຼາຍແລ້ວນ້ອງເດີມນີ້ ເພາະຈັກໜ້ອຍກໍສ້າງບ້ານໃໝ່ແລ້ວນ້ອງເດີມນີ້ ຄລິບຫຼັກພັນ ຂະໜາດຫຼັກໝື່ນຍັງບໍ່ຄ່ອຍໄດ້ພີ່ນ້ອງນະ ບໍ່ເວົ້າເລີຍເລື່ອງຫຼັກພັນພີ່ນ້ອງ ບໍ່ຄ່ອຍມີລາຍຮັບປານໃດພີ່ນ້ອງ ຄ້າຍໆຄືບ່າວເຈັບນັ້ນແຫຼະ ຍອດວິວບໍ່ຄ່ອຍດີປານໃດ. ຊື້ຊີ້ນມາ 1 ໂລ ຊີ້ນຂອງອ້າຍວົງຫັ້ນແຫຼະພີ່ນ້ອງນະ ຊື້ຊີ້ນ ເພາະວ່າອ້າຍເພິ່ນກໍຂາຍຂອງນັ້ນແຫຼະ. ນ້ອງຊິມກໍກຳລັງຈັດການຢູ່ພີ່ນ້ອງ. ປີ້ງເອົາບໍ່? ໂອ້ ບ່າວວົງບໍ່ປີ້ງເອົາ. ອ້າຍວົງບໍ່? ໂດຍ ສະບາຍດີເດີ. ສະບາຍດີ. ເຮັດແນວໃດກໍເຮັດ ແນວໃດຢາກກິນກໍເຮັດເອົາ. ວິງ ຕົວນີ້ມາຂວາເດ້ ສະອາດເດ້ ຈັ່ງນັ້ນບ່າວວົງບໍ່ກິນເດ້. ໄປເຮັດ ດັງເອົານ້ອງເດີມເດ້ ດັງລຽບຮ້ອຍ. ນ້ອງເດີມເປັນຄົນດັງຫັ້ນນະ ດັງໄຟເດ້ ບໍ່ແມ່ນວ່າດັງແບບມີຊື່ສຽງ ບໍ່ແມ່ນ. ໄດ້ແລ້ວບໍ່ສ່ຳນັ້ນ? ຍັງບໍ່? ຍັງ ຍັງບໍ່ມີຖ່ານ. ອໍ ລໍຖ້າດົນບໍ່? ບໍ່ດົນປານໃດ. ຈັກນາທີປະມານ? ບໍ່ຮູ້ກັນວ່າຈັກນາທີ. ອ້າຍບໍ່ຮູ້ວ່າຊິເຮັດແນວໃດ ອ້າຍນີ້ບໍ່ໄດ້ເຮັດ. ຖ້າກິນຢ່າງດຽວ ເປັນຫົວໜ້າຈັກມື້ໜຶ່ງ. ນ້ອງຊິບ ອ້າຍຄົນຫຼໍ່ເດ້ ເຮັດຫຍັງ? ໜຶ້ງເຂົ້າ ໜຶ້ງເຂົ້າ. ລູກເດ້ ໃຜເບິ່ງ? ອ້າຍຄົນຫຼໍ່ເບິ່ງ ທັງເບິ່ງທັງໜຶ້ງເຂົ້າ. ໂດຍ. ປາດເຈົ້າ ສະບາຍແລ້ວເຈົ້າ ນ້ອງຊິມ. ບາດນີ້ ພາສາເຮົາວ່າ yes ພາສາລາວແນວໃດ? ພາສາໄທ? ບໍ່ຮູ້. ນີ້ໆ ເອົາເບິ່ງເອົາ ພາສາໄທ ພາສາລາວ ຜົມໄມ່ຮູ້. ຖອຍພື້ນ. ເລີ່ມໃນທາງນີ້ກໍໄດ້. ມື້ນີ້ນີ້ເປັນຫົວໜ້າໃຫ້ນ້ອງເດີມເຮັດໃຫ້ກິນພີ່ນ້ອງນະ. ຕຳປີ້ງຊື່ ຢາກເປັນຫຼໍ່ບໍ່ ເຈັບ. ຖ້າກ່ອນກໍໄດ້ ມັນຍັງແຫ້ງຢູ່ພີ່ນ້ອງ. ໄອ້ວົງກໍລົງໄປແລ້ວ ບໍ່ໄຫວ. ນ້ຳຄວັນ ຄວັນ ຄວັນ. ແນວໃດ? ເວົ້າໃໝ່ເບິ່ງ ເຂົາເອີ້ນວ່າຫຍັງ? ຄວັນ. ພາສາເຮົາ? ກຣຽກ. ຮະ? ກຣຽກ. ພໍດີເລີຍ ຊວນຄອບຄົວນ້ອງຊິມມາກິນນຳກັນ. ຢູທູບເບີດັງແລ້ວເດ້ ນ້ອງເດີມນະ. ນີ້ດັງລຽບຮ້ອຍເລີຍນີ້ ຢູທູບເບີດັງ ຢູທູບເບີດັງໄຟນະ. ມື້ນີ້ລົງແລ້ວບໍ່ຄລິບ? ຍັງ. ຍັງຄືບໍ່ລົງ? 4 ໂມງ. ທຸກວັນ 4 ໂມງ. ຢາກລົງຕອນໃດກໍລົງ 1 ໂມງກໍໄດ້ 4 ໂມງກໍໄດ້ 8 ໂມງກໍໄດ້. ບໍ່ ຄວາມໝາຍທີ່ລົງໄວກໍຄືແບບໄດ້ປຽບສຸດນະ ຄັນເຮົາລົງຕອນເຊົ້າ ເຮົາໄດ້ປຽບສຸດ ເພາະວ່າມີຄົນເບິ່ງຕອນເຊົ້າ ແລ້ວກະຕອນແລງອີ່ຫຍັງ ຕອນທ່ຽງອີ່ຫຍັງ ເຂົາຊິມາເບິ່ງ. ຕົວຢ່າງວ່າ ຄົນເປີດໂທລະສັບແຕ່ຕອນເຊົ້າ ບັດຕອນແລງບໍ່ໄດ້ເບິ່ງ ເບິ່ງເລື່ອງອື່ນຫັ້ນນະ ບໍ່ມີວິວ. ຄັນລົງຕອນເຊົ້າ ຕອນເຊົ້າບາງທີຄົນເປີດຕອນເຊົ້າກໍເຫັນ ຄົນເປີດຕອນທ່ຽງກໍເຫັນ ເປີດຕອນແລງກໍເຫັນຫັ້ນນະ ແບບນັ້ນ ເປີດກາງຄືນກໍເຫັນ ແບບນັ້ນ. ໄດ້ແລ້ວບໍ່? ໄດ້. ສາມຊິກິນບັດນີ້ ແສນກີບພີ່ນ້ອງເນາະ. ແຕ່ວ່າແມ່ລິນ ແມ່ເພິ່ນໂອນເງິນມາໃຫ້ 500 ບາດ ຍັງເຫຼືອຫຼາຍເຕີບຢູ່ພີ່ນ້ອງ. ແຕ່ວ່າຊິເອົາເງິນສົດໃຫ້ນ້ອງເດີມ ແຕ່ວ່າມື້ນີ້ບໍ່ມີເງິນສົດພີ່ນ້ອງເນາະ ບໍ່ໄດ້ກົດ ຫຼືວ່າບໍ່ໄດ້ແລກເງິນພີ່ນ້ອງເນາະ. ແຕ່ວ່າຕິດໜີ້ເອົາຫັ້ນແຫຼະ ຍິນບໍ່ນ້ອງເດີມ? ໂດຍ. ຕິດໜີ້ ມື້ໜ້າຊິມາໃຫ້ເງິນສົດເດີ. ໂດຍ. ຫຼືວ່າມີບັນຊີບໍ່? ນ້ອງເດີມບໍ່ມີ. ບໍ່ມີເນາະ ມື້ໜ້າກໍໄດ້ຊັ້ນ ບໍ່ເສຍດອກ ມັນບໍ່ເຈັບນີ້ ຮັບປະກັນ ຮັບປະກັນ 10 ເປີເຊັນ. ໄດ້ແລ້ວຊັ້ນນີ້. ເຄີຍບໍ່? ເຄີຍປີ້ງບໍ່? ເຄີຍ ຕອນປີ້ງໃຫ້ຊ່າງກິນ ຕອນເຮັດເຮືອນນ້ອງເດີມ. ແຕ່ວ່າດົນແລ້ວເນາະ. ໂດຍ. ຮູ້ສຶກວ່າປີ້ງອັນນີ້ ຮູ້ສຶກວ່າລຳບາກແລ້ວນີ້ ໜ້າຕາກໍ ຄວັນໄທ. ໄດ້ແລ້ວ. ວ່າຊິຊື້ອາຫານສຸກກໍມັນກໍບໍ່ຄັກປານໃດ ມາເຮັດແບບນີ້ຊະ ໃຫ້ນ້ອງເດີມເຮັດໃຫ້ກິນວ່າຊັ້ນ. ບໍ່ໄໝ້ບໍ່? ເສັດບາດນີ້ ເສັດອີກ. ອັນໃດມີສູດອີກ ໄໝ້ເບິດລະ. ເອົາ ລໍຖ້າພີ່ນ້ອງເນາະ ຊາມຊາຊິໄດ້ກິນພີ່ນ້ອງ. ໄໝ້ຄັກໆ ບາດນີ້ ຕາຍ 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 ບາດນີ້ ຕາຍ ຕາຍ ໄໝ້ຄັກໆເລີຍ ບໍ່ເຈັບຊ່ອຍບໍ່ໄດ້ເດີພີ່ນ້ອງເອີຍ. ເອົາ ບາດນີ້ ໄຟໄໝ້ ໄໝ້ ໄໝ້ ໄໝ້ເບິດພີ່ນ້ອງເອີຍ ໄໝ້ເບິດພີ່ນ້ອງເອີຍ ຕາຍບາດນີ້ ໂອ້ຍ ຕາຍ ອ້າຍຊ່ອຍບໍ່ເປັນເດ້ນ້ອງເດີມເອີຍ. ບໍ່ໄໝ້ດອກ ບໍ່ໄໝ້ດອກ. ທຳອະໄລໄດ້. ແບບທຳມະຊາດອີ່ຫຼີພີ່ນ້ອງເນາະ. ກໍໄໝ້ ພິກເອົາກໍໄດ້ ພິກເອົາ. ອໍ ຕາຍພີ່ນ້ອງເອີຍ ຕາຍ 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 ບໍ່ໄດ້ກິນ. ຊິຊ່ອຍເອງຊັ້ນ. ລຽບຮ້ອຍພີ່ນ້ອງ ໄໝ້ເບິດ ນ້ອງເດີມເຮັດບາດນີ້. ນີ້ໄຟກໍດັບ ຄວັນໄຟກໍເຕັມເລີຍພີ່ນ້ອງເນາະ. ຈະໄດ້ລະເນາະ ໄດ້ຄືກັນ ໃສ່ຄືນບາດນີ້. ພິກບາດນີ້ ພິກເອົາ ຮ້ອນເດ້. ນີ້ ປາດໂທ້ ນີ້ ໂອ້ ຮ້ອນເດ້. ນີ້ ທຳມະຊາດອີ່ຫຼີພີ່ນ້ອງ ຈັບເອົາ ຈັບເອົາ ບໍ່ຮ້ອນນ້ອງເພິ່ນວ່າ. ສູດແບບນີ້ບໍ່? ປົກກະຕິກໍແນວນີ້ບໍ່? ໂດຍ. ໂອ້ ແບບນີ້ເນາະ ຈຶ່ງຊ່ວຍກັນຈົນ ໂອ້ໂທ້ ໂອ້ໂທ້ ນີ້ ຖ້າກິນບາດນີ້ ແຈ່ວໄດ້ຕຳແລ້ວບໍ່? ຍັງ. ກິນແຈ່ວແມ່ພິມຊະ. ໂດຍ. ຈຶ່ງສຳບາຍ. ໄອ້ຕົນນີ້ ຂີ້ມູກ ຂີ້ມູກກໍຊິຍ່ອຍເລີຍ ໃຫ້ຍ່ອຍໃສ່ຊີ້ນກໍພໍ. ໂດຍ. ຍ່ອຍໃສ່ໄມ້ໃຫ້ອະໄພຢູ່. ແປ້ງບັດນີ້ ຖ່ານໄຟ ເອີ. ເອົາ ບາດນີ້ພ້ອມແລ້ວ ກຽມສຸກ ອັນນີ້ກໍຖ້າກິນຢ່າງດຽວພີ່ນ້ອງເນາະ ແຕ່ວ່າຊິຖ່າຍເປັນຊັອດເປັນຊັອດເອົາ ອາດຈະວ່າມັນຊິຍາວອີກພີ່ນ້ອງ. ເບິ່ງຫຍັງນ້ອງເດີມ? ເບິ່ງເອື້ອຍຊິມກັບອັນນະ ບ່າວວອງ. ໄອ້ບົງຄືເວົ້າຄົນດຽວ ໄອ້ບົງເອີຍ ໃຫ້ນ້ອງຊິມເວົ້ານຳແດ່. ໄອ້ບົງນີ້ເວົ້າຄົນດຽວນະ. ເອື້ອຍຊິມກໍນັ່ງເບິ່ງ. ໄປ ແປ້ງ ເອົາມາຊິມໃໝ່. ເອີ ແບບນີ້ ມືອາຊີບອີ່ຫຼີນ້ອງເດີມນີ້ ຄິດວ່າປີ້ງບໍ່ເປັນ ເປັນເສີຍ. ເຈົ້າ ຖ້າກິນຢ່າງດຽວ ບໍ່ເຈັບນີ້ກໍໄດ້ ເບິດເລີຍ ອັນນີ້ກໍໄດ້ ຍັງໜ້ອຍດຽວພີ່ນ້ອງ ເບິດກ້ຽງຕັບ ຊັບສົມບັດນີ້ ຖ້ວຍບ່ວງຫາຍເບິດແລ້ວບໍ່ຈັກ. ຍັງສີ່ອັນຖ້ວຍ. ອ້າວ ໄປໃສເບິດ? ເຂົາລັກ. ເຂົາລັກ? ໂດຍ ບ່ວງກໍຍັງສາມອັນ. ອ້າວ ກະແຈເດ້ ຍິນວ່າຊື້ແລ້ວມື້ນັ້ນ. ນ້ອງເດີມໃຊ້ບໍ່ເປັນ. ໃຊ້ບໍ່ເປັນ? ເອົ້າ ບາດ ໃສ່ກະແຈ. ຢູ່ຫ້ອງ. ໄປເອົາ ຊິຕອກເລີຍດຽວນີ້ໄດ້ບໍ່? ໄດ້. ໄປເອົາຊັ້ນ ກັບຄອນຕີເດີ. ບໍ່ມີຄອນຕີ. ອ້າວ ບໍ່ມີຊິເຮັດແນວໃດຊັ້ນ? ສາກບໍ່? ແນວໃດຊັ້ນ? ບໍ່ມີຄອນຕີ ບໍ່ຈັກຊິເຮັດແລ້ວຊັ້ນ. ມື້ໜ້າກໍໄດ້. ມື້ໜ້າກໍໄດ້ຊັ້ນ. ໂດຍ. ໃຫ້ມັນເບິດກ່ອນຈັ່ງເຮັດ. ບໍ່ມີຄອນຕີ. ບໍ່ມີຄອນຕີນະ ບໍ່ເຈັບນີ້ມີຢູ່ຄອນຕີພີ່ນ້ອງນະ ບໍ່ໄດ້ຖືມາ ມື້ໜ້າຊະ. ໂດຍ. ພໍດີເລີຍ ເຮົາຊິເອົາເງິນສ່ວນທີ່ເຫຼືອນີ້ມາໃຫ້ເລີຍ ແບບນັ້ນເນາະ. ໂດຍ. ລຳບາກແທ້ເນາະ ເນາະ ເນາະ. ລຳບາກໃຫ້ອ້າຍເຈັບ. ລຳບາກແນວໃດ? ລຳບາກຄວັນໄຟຫຼາຍ. ມັນບໍ່ກ່ຽວ ຄວັນໄຟມັນຫ້າມມັນບໍ່ໄດ້ເດ້. ອີກ ບັດນີ້ສຸກແລ້ວບໍ່? ຍັງ. ຍັງດົນ ຮູ້ສຶກວ່າມັນໄໝ້ເລີຍ. ສຸກແລ້ວ. ສຸກບໍ່? ສຸກໆ ດິບໆ ກໍກິນໄດ້ນະ ຄັນມັນໄໝ້ເລີຍ ໂຕນັ້ນນະ ມັນຊິກິນບໍ່ໄດ້. ອາໂທ້ ພໍດີ. ໄປເບິ່ງ ພໍດີ. ໜ້າຈະພໍດີແຫຼະ ບໍ່ໝັ້ນໃຈ ໃສ່ໂລດ ບໍ່ແມ່ນຫຍັງ. ຜັກຄືໂຕອັນນັ້ນບາງຢ່າງ ໃສ່ໂລດ. ພໍດີ. ບໍ່ຮູ້ ໃສ່ໂລດ ກິນເລີຍ ຄັນນ້ອງກິນໄດ້ ຫາກິນໄດ້. ໜ້າກິນ ຫອມພີ່ນ້ອງ. ປີ້ງກັບ ປົ່ນກັບອີ່ຫຍັງແຫຼະ ຫົວສີໄຄ ບໍ່ແມ່ນ. ບ່າວທິບເອງກໍໄດ້ຊວນບ່າວພົງເນາະ ແລ້ວກໍພວກທີມງານຫັ້ນແຫຼະ ບ່າວຝົນເນາະ ແຕ່ວ່າບ່າວຝົນກໍ ບໍ່ໄດ້ມາ ມື້ນີ້ພີ່ນ້ອງເອີຍ ເພິ່ນກໍມີວຽກຈຳເປັນ. ເອົ້າ ຕົງນີ້ແຫຼະ ກໍເລີຍວ່າມີແຕ່ບ່າວວົງກັບບ່າວຍົກມາມື້ນີ້ ວ່າໄດ້ຊື້ຊີ້ນໝູເນາະ ມາຢ້ຽມມາຢາມນ້ອງໂດນ ໄດ້ຊື້ຊີ້ນໝູມາຕ້ອນ ແລ້ວກໍມາເຮັດຢູ່ເຮັດກິນນຳກັນນີ້ເນາະ. ແມ່ນ ໂດຍ ໂດຍ. ຄືວ່າກໍມີນ້ອງຊິມ ກໍໄດ້ຊວນເອົານ້ອງຊິມມາຮ່ວມນຳເນາະ ກໍພໍໄດ້ ນີ້. ເອົ້າ ມັນຮ້ອນເດ້. ນີ້ ນ້ອງຊິມ ສະບາຍດີນ້ອງເດີ ນີ້ນ້ອງເດີ. ໂດຍ ສະບາຍດີເດີ ອ້າຍນ້າບ່າວ. ອ້າຍກໍໄດ້ ນ້າບ່າວກໍໄດ້. ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ ສະບາຍດີ FC ເໝິດທຸກຜູ້ທຸກຄົນເດີ ສະບາຍດີ. ຈ້າ ສະບາຍດີ. ຄືບໍ່ຢາກແກະເນາະ ມຸມນີ້ເລີຍ. ມຸມນັ້ນ. ໂອ້ ບໍ່ໄດ້ປີ້ງນີ້ ນ້ອງເດີມບໍ່ເຮັດ? ເດີ ນ້ອງເດີມ ພີ່ນ້ອງເອີຍ ກັບອ້າຍເກັບ. ບໍ່ ເຮົາບໍ່ໄດ້ເຮັດ. ຜົນງານເອືອກນີ້ຊິແຊບຊິນົວສ່ຳໃດພີ່ນ້ອງເອີຍ. ເຮົາມີແຕ່ໜ້າທີ່ຊອຍ. ນ້ອງເດີມວ່າລອງເບິ່ງ ລອງຊີມເບິ່ງວ່າຊິ ພໍດີແລ້ວ ເປັນຈັ່ງໃດລົດຊາດເນາະ. ໂດຍ. ຄືວ່າເຫັນຖືກ່ອງໆມາແມ່ນຫຍັງແຫຼະ ນ້ອງເດີມ? ແຈ່ວ. ແຈ່ວ. ໂອ້ ແຈ່ວໂຕນີ້ ແຈ່ວໂຕນີ້ແມ່ນສຳເລັດຮູບເລີຍເນາະ. ແຈ່ວມາແຕ່ໃສນີ້ ນ້ອງເດີມ? ແຈ່ວແມ່ພິມມາແຕ່ໄທ. ໂອ້ ແມ່ພິມບໍ່? ນີ້ໆໆ ພີ່ນ້ອງເອີຍ ນີ້ແຈ່ວແມ່ພິມ. ເອົາໆ. ໂອ້ ແມ່ນແຫຼະ ບ່າວເອງກໍ ນີ້ໆ ແບບດຽວກັນ ບ່າວເອງກໍໄດ້ຮັບແລ້ວເນາະ ແມ່ພິມ. ໄດ້ຮັບບໍ່? ນີ້ໆ ນີ້ແມ່ພິມກໍຝາກມາໃຫ້ທັງທີມງານ. ຄົບເບິດ ຄົບເບິດ ຄົບເຊັດ. ແມ່ນ. ທີມງານສາຍບຸນເຮົາເນາະ ມີບ່າວເຈັບ ບ່າວຝົນກໍໄດ້ແມ່ນບໍ່? ແມ່ນ ມັນຈະກິນແລ້ວບາດນີ້ ເອົາແຈ່ວມາ ເຮົາຈະກິນ ແລ້ວກໍຊອຍໆ ເອົາ ຢ້ານກິນບໍ່ເບິດຈັກໜ້ອຍ. ຂອບບຸນຂອບຄຸນເນາະ ຂອບໃຈຫຼາຍໆທີ່ແມ່ພິມໄດ້ຝາກ ຂວັນ ແຈ່ວແຊບໆເນາະ ມາໃຫ້ລູກໄດ້ກິນ ກໍລວມທັງເສື້ອພ້ອມເນາະ. ໂດຍ ແມ່ພິມກໍ ເບິ່ງຊິລອງຊີມເດີ. ເສື້ອກິລາ ເປັນເສື້ອກິລາເນາະ ເສື້ອໂປໂລບໍ່ ຄືເສື້ອກິລາ ເສື້ອຍືດເນາະ. ໃຫ້ທັງບ່າວວົງ ແລ້ວກໍ ບ່າວເຈັບນຳ ແລ້ວກໍບ່າວຝົນນຳ ພີ່ນ້ອງເອີຍ. ນ້ອງເດີມກໍມີ. ແຕ່ນ້ອງເດີມກໍໄດ້. ຊອຍສຳເລັດບາດນີ້ ຈະກິນຢ່າງດຽວບາດນີ້. ກິນຢ່າງດຽວ. ເອົາ ມາ ມາ ມາ. ອ້າຍຄົນຫຼໍ່ເດ້ ຄືບໍ່ໄປເອີ້ນ? ໄປເອີ້ນແນວໃດ? ບໍ່ມາບໍ່? ມາກິນເຂົ້າລຽບຮ້ອຍແລ້ວບໍ່? ກິນ. ມາໃຫ້ວົງ ເອົາ ກິນ ກິນນຳກັນນະ ນ້ອງເດີມກໍຄືກັນ. ບໍ່ເປັນຫຍັງ ທີ່ເອົານັ້ນມາ ເອົາ ນັ່ງກິນ. ມາ ມາ ກິນ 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 ກິນ. ມາ ມາ ຈົກ ຈົກ. ກໍຕັດອອກນຳ. ດຽວມາຈຸດົງນີ້ກ່ອນຊິນີ້ ແປດຫາຍກໍ. ອ້າວ ຍັງເປີດຢູ່ບໍ່? ບໍ່ທັນໄດ້ເປີດ. ມາ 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 ກິນເດີ ກິນແບບຕອນໃຫຍ່ນີ້ ແຈ່ວແມ່ພິມຈັດໃຫ້ພີ່ນ້ອງ. ແຊບໆ ພີ່ນ້ອງເອີຍ. ກິນ. ນີ້ ນີ້ແຫຼະບ້ານເຮົາພີ່ນ້ອງເອີຍ ບ້ານເຮົາກໍສ່ຳບ້ານເຮົານີ້ລະ ເພິ່ນວ່າ. ນີ້ໆໆ. ມາເດີ FC ຜູ້ໃຫຍ່ໃຈບຸນ ມາກິນເຂົ້ານຳກັນ. ແຊບແທ້ ນ້ອງເດີມເອີຍ. ແຊບ ແຊບ ໄດ້ກິນຂອງແຊບໆ ມື້ນີ້. ຕ້ອງຂອບໃຈແມ່ລິນເດ້. ໂດຍ. ອ່ະ ກິນ ກິນ ກິນ. ໂອ້ ໄດ້ແຈ່ວຄັກໆ ແຈ່ວນີ້. ເອົາບ່ວງຕັກ ຕັກນອກໆ ແລ້ວ. ເອົາມາ ເອົາຕົວນີ້ ເອົາໃຫ້ຄົນໜ້ອຍກິນນະ. ນີ້ແບບນີ້. ກິນມານີ້ ໃໝ່ໆ ສົດໆ ນີ້ຄັກເວີຍ. ນີ້ ອະລ່ອຍ ແຊບໆ ແຊບ ເດີ ມາເດີ ມາເດີ ກິນເຂົ້ານຳກັນ. ດົນບໍ່ໄດ້ກິນຂອງແຊບໆ ແບບນີ້. ມາ ມາ. ດົນເນາະ. ໂດຍ. ນີ້ໆ. ຈັກມື້? ເອີຍ ນ້ອງຊິມ. ຫຼາຍມື້. ນ້ອງຊິມກໍມາຮ່ວມ. ກໍໄລ່ເປັນມື້ນີ້ມັນມາດົນ. ເປັນທິດເປັນເດືອນພຸ້ນແຫຼະດົນ. ໄດ້ແລ້ວ 2 ເດືອນບໍ່ໄດ້ກິນ. ອ້າວ ລ່າສຸດນີ້ກິນນຳໃຜ? ມື້ນີ້ໄດ້ກິນມື້ນີ້ກັບທີມງານ ອ້າຍເຈັບ ນ້າບ່າວ. ໂອເຄ ອ່ະ. ເສຍໃຈທີ່ສຸດ. ເສຍໃຈທີ່ສຸດ ບໍ່? ດີໃຈຕິເນາະ. ດີໃຈ. ເສຍໃຈທີ່ສຸດ. ເອີຍ ກິນຂອງແຊບໆ ດີໃຈເນາະ. ໂດຍ. ເອີ ເອົາ. ກິນເອງ ປີ້ງເອງ ນັກເລງພໍ ນ້ອງເດີມວ່າ. ອ່ະ ມາເດີ. ຢູ່ເຮືອນຢູ່ຊານຄືເກົ່າ ບໍ່ໄດ້ຢູ່ໄຮ່ຢູ່ນາ. ໂອ້ ນ້ອງຊິມເມົາລະ ເມົາຊີ້ນ ຕອນໃຫຍ່ຫຼາຍ. ແຈ່ວນີ້ແນ່ນອນເນາະ ຄັກ. ແຊບແຮງ ກິນແລ້ວຊື່ນໃຈ. ໄດ້ກິນຂອງອະລ່ອຍ. ກິນແລ້ວ ຊື່ນໃຈ. ແນວໃດຊື່ນໃຈ? ໄດ້ກິນຂອງອະລ່ອຍແຊບໆ. ເຮົາຄິດວ່າກິນແລ້ວລະອີ່ມ. ທ້ອງກໍອີ່ມ. ຕອນໃຫຍ່ໂພດນະ ນີ້. ເອົານັ້ນນະເນາະ ເອົາເລີຍ ກັດເລີຍ. ຕອນໃຫຍ່ພີ່ນ້ອງ. ເປັນອາຫານແບບມັນສຸກເດ້. ແຕ່ແມ່ນບໍ່ຄືເຮົາ ຊອຍຈຸອັນ ເອີ. ເອີ ບໍ່ຢາກເຫັນປານໃດນີ້. ປາດໂທ້. ເປັນແບບບ້ານໆເຮົາ ນັ່ງຂ້າງກອງໄຟເລີຍຈັ່ງຊີ້. ເອີ. ຕ້ອງຂອບໃຈອ້າຍວົງຫັ້ນແຫຼະ ຄັນບໍ່ມີລົດອ້າຍວົງກໍໄປບໍ່ໄດ້. ຊ່ວງນີ້ຝົນຕົກ ໄປໃສມາໃສກໍຍາກ ເລີຍ. ກໍບໍ່ມີນ້ຳມັນລົດກໍມາບໍ່ໄດ້. ບ່າວເຈັບເປັນຜູ້ໃສ່ນ້ຳມັນລົດເດີນີ້ພີ່ນ້ອງເອີຍ. ລະ ເອີ ນີ້ເລີຍ ນີ້ເບິ່ງນີ້ ລົດຈັ່ງມາລະ. ມາ ມາ ພີ່ນ້ອງ. ມາ ມາ ມາ. ແຊບບໍ່ນ້ອງເດີມ? ແຊບຫຼາຍ ດີອົກດີໃຈຫຼາຍ ໄດ້ກິນເຂົ້າທີມງານ ທີມງານອ້າຍເຈັບ. ເສຍໃຈ. ດີໃຈ. ດີໃຈ. ແຊບບໍ່? ແຊບ. ດີແລ້ວກິນໝູນີ້. ເປັນຫຍັງຈັ່ງຊື້ຊີ້ນໝູຮູ້ບໍ່? ເປັນຫຍັງຄືອ້າຍຈັ່ງຊື້ຊີ້ນໝູຮູ້ບໍ່? ຈຸນ້ອງຮູ້ບໍ່? ບໍ່. ບໍ່ຮູ້ບໍ່? ບໍ່. ເອີ ກໍຄິດເອົາຮ່າງກາຍຂອງນ້ອງນີ້ ຈຸນ້ອງນີ້ ຕຸ້ຍບໍ່? ຕຸ້ຍຫຼືຈ່ອຍ? ຕຸ້ຍ. ຮະ? ຕຸ້ຍ. ຈ່ອຍ. ເອີ. ສ່ຳນີ້ນີ້ຕຸ້ຍ. ເອີ. ເພິ່ນຕ້ອງຊິມກໍ ກິນແຕ່ໜໍ່ໄມ້ເພິ່ນມາຊ່ວງນີ້ ຈ່ອຍ ນີ້ກໍຈ່ອຍ ຢອດໆ ລົງພີ່ນ້ອງເອີຍ ຢາກໃຫ້ກິນຊີ້ນໝູຫຼາຍໆ ມັນມີນ້ຳມັນຫັ້ນນະ ເພີ່ມ ຈະໄດ້ຕຸ້ຍ ເພີ່ມສານອາຫານຂຶ້ນມາເນາະ. ແມ່ນ ໃຫ້ມັນສະດັບຈາກເຮົາກິນຜັກກິນຫຍັງຫຼາຍ ກໍເອົາຊີ້ນເຂົ້າມາຕື່ມພີ່ນ້ອງເອີຍ. ແມ່ນໆ ນີ້ ກິນຊີ້ນນຳ ດົນໆ ກິນເທື່ອໜຶ່ງກໍແຮງແຊບເນາະ. ໂດຍ ແມ່ນ ເຮົາກິນເລື້ອຍກໍບໍ່ຢາກ ແຕ່ວ່າເຮົາດົນໆ ກິນເທື່ອໜຶ່ງຄັກແຊບ. ແມ່ນໆ ເອົາ ຊິຖ່າຍຄລິບເປັນຊັອດເປັນຊັອດເອົາ ນ້ອງເອີຍ ປາດອີກແລ້ວ. ດົນໆ ເທື່ອໜຶ່ງໄດ້ກິນ. ໂອ້ຍ ວາງຢາອີ່ມ ມື້ນີ້ກິນຕໍ່ອີກ ແຊບຫຼາຍ ແນວປາດອີກກໍກິນອີກ. ໂອເຄ ພໍ່ແມ່ພີ່ນ້ອງເນາະ ສົມຄວນນະ ເຮົາກໍຊິຈົບຄລິບກ່ອນນະບັດນີ້. ເດັກນ້ອຍກໍໄຫ້ແລ້ວທາງນັ້ນ. ແຊບບໍ່ ໄອ້ບົງ? ແຊບໆ ນ້ອງເດີມ ແຊບ ໝາກເສັບ. ຮະ? ປັກໝາກເສັບ ຊິປັບເລີຍ. ອໍ ແຊບຫຼາຍ. ໂອເຄ ເອົາ ມີແຕ່ວ່າໃຫ້ຈູນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ເລັນເພິ່ນ ໂດຍ ຝາກເງິນມາໃຫ້ຊື້ແນວກິນແນວຢາກ ສ່ວນທີ່ເຫຼືອກໍຊິໃຫ້ນ້ອງເດີມມື້ໜ້າເດີ. ໂດຍ ວ່າມື້ນີ້ກໍບໍ່ໄດ້ຖືເງິນສົດມານະ ມີແຕ່ເງິນໂອນນະ ເຮົາກໍໄດ້. ໄອ້ວົງກໍວ່າບໍ່ມີເງິນ ຈັກຊິເຮັດຈັ່ງໃດລະ ແຕ່ມື້ໜ້າ ເອົ້າ ຂອບອົກຂອບໃຈແມ່ເພິ່ນ. ເພິ່ນໃຫ້ກ່ອນຕິ ຂໍກິນ ວ່າອວຍພອນກ່ອນ ອວຍພອນເລີຍ ກິນເລີຍ. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ເລັນທີ່ຊື້ ເອົາເງິນມາໃຫ້ ເອົາເງິນມາໃຫ້ຊື້ ຊື້ອີ່ຫຍັງກໍໄດ້ ຊີ້ນໝູໃຫ້ນ້ອງເດີມ ນ້ອງເຊັບ ໄດ້ກິນຂອງແຊບໆ ອະລ່ອຍ. ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດເດີ ໃຫ້ອາຍຸໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ ສາທຸ. ກະຢ່າແລ້ວ ທາງນີ້ໄດ້ແລ້ວ ນ້ອງເດີມອວຍພອນກໍໄດ້ແລ້ວ. ໂອເຄ ບາດນີ້ປາກກ່ອນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນແມ່ລິນທີ່ຝາກເງິນມາໃຫ້ບ່າວເຈັບ 500 ບາດ ເພື່ອໄປຢູ່ໄປກິນກັບນ້ອງເດີມຫັ້ນແຫຼະພີ່ນ້ອງເນາະ. ແຕ່ວ່າມື້ນີ້ກໍເບິດຢູ່ 100,000 ກີບພີ່ນ້ອງເນາະ. ມີແຕ່ມື້ໜ້າຊິເອົາເງິນສົດມາໃຫ້ນ້ອງເດີມຄືເກົ່າພີ່ນ້ອງເນາະ ເພາະວ່າຍັງບໍ່ທັນເບິດເດ້. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີນະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີ ບາຍບາຍແດ່.